ພໍ້ງານໃນມື້ນີ້ ມື້ນີ້ສະຫວັດລະຢຽມ ກໍຍິນດີຕ້ອນຮັບເຂົ້າສູ່ຕັດແຊເດີນ້ອງເຮົາ ບໍ່ຕ້ອງໄປຄິດ ເວົ້າລະເບິ່ງກ້ອງພຸ້ນນີ້ ນີ້ ສຸດພໍເລີຍ. ສະບາຍດີ ມື້ນີ້ປອກເຊນພາໄປທ່ຽວຊົມຕັດແຊ ເຊິ່ງຈຸດປະສົງຂອງໄປຕັດແຊມື້ນີ້ກໍຄືເຮົາຈະໄປເບິ່ງເລື່ອງການຈັດການ ແລ້ວກະເລື່ອງການມີສ່ວນຮ່ວມຂອງປະຊາຊົນ ເຊິ່ງຕັດແຊນີ້ກໍເປັນຕາດໜຶ່ງ ເປັນແຫຼ່ງທ່ອງທ່ຽວໜຶ່ງທີ່ມີຊື່ສຽງ ແລ້ວກະຢູ່ໃນແຂວງຫຼວງພະບາງເປັນຕົ້ນ. ນັ້ນເຮົາຖືໂອກາດນີ້ໄປເບິ່ງເນາະ. ນີ້ໄປສຳພາດເນາະ ອັນນີ້. ສະບາຍດີ. ສະບາຍດີ. ຢາກຖາມວ່າມື້ນີ້ມີຈຸດປະສົງໄປຫຍັງເນາະ? ອໍ ໃນມື້ນີ້ນີ້ພວກເຮົາຈະມີຈຸດປະສົງໄປຫຼິ້ນຢູ່ຕາດຊີ ຕາດແຊນີ້ເນາະ ເພາະວ່າພວກທີມງານຂອງພວກເຮົາ ສາຂາ 3 VCT ນີ້ຈະໄດ້ໄປກິນເຂົ້າສາມັກຄີຢູ່ຕາດແຊນີ້ ແລ້ວກະມີແຜນໄປເບິ່ງແນວອະນຸລັກປ່າຕົ້ນນ້ຳຂອງຕາດແຊນີ້ ເປັນແນວໃດກະໄປຕິດຕາມຮັບຊົມກັນຕອນຕໍ່ໄປລະກັນເນາະ. ຜົມຊື່ນ້ອຍ ນ້ອຍລີລາ ນ້ອຍລີລາ ຂະໜາດໝາຍັງໄມ່ເຫົ່າ ດຽວນ້ອຍຊິໄປກະເດົາສາວຫາຍຽນເດີ. ເອົາເດີ ສຳພາດ ເຂົ້າໄປ ລາຍງານ ລາຍງານຂ່າວ. 안녕하세요. 저는 고댐이입니다. 입니다. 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 저는 라오스 사람입니다. ເປັນໄກ 저는 학생입니다. ແປໃຫ້ 만나서 반갑습니다. 만나서 반갑습니다. ໂອເຄ ງານໃນມື້ນີ້ ມື້ນີ້ສະຫວັດລະຢຽມ ກໍຍິນດີຕ້ອນຮັບເຂົ້າສູ່ຕັດແຊເດີ ອ້າຍນ້ອງເຮົາ ບໍ່ຕ້ອງໄປຄິດ ເວົ້າແລ້ວເບິ່ງກ້ອງພຸ້ນນີ້ ນີ້ ໂອ້ຍ ເຂົາກໍຕ້ອງມີສະເຕັບເບິ່ງນີ້ ເອົາແລ້ວແຫຼະ ບໍ່ ບໍ່ໄດ້ລະ ໂອເຄ ເຂົ້າໄປແມ່ ໄປຂອງບ້ານ ບໍ່ກ່ຽວ ບໍ່ໄດ້ມັນນະ ເອົາ ອ້າຍເຂົ້າມາ ແລັບ ອ້າຍແລັບ ອັນນີ້ເບື້ອງຫຼັງເດ້ ເບື້ອງຫຼັງເດ້ ສີສັນ ດຽວແມ່ບໍ່ຖ່າຍເທື່ອ ວັນນີ້ເຮົາກໍມາທ່ຽວຢູ່ທີ່ຕັດແຊ ໂອເຄ ໂອເຄ ເອົາໃໝ່ ເອົາໃໝ່ ນ້ອງປຸກຈິ ເປັນລຳສຸດທ້າຍ. ຂຶ້ນເຮືອ. ນີ້ເປັນລຳເຮືອທີ່ເຮົາຈະໄປ. What's your name? My name, my name, my name. My name, my name, my name. ຕາມກັນ. ບອກເດ້ ຫຼາຍພຸ້ນຕິ. ຖ່າຍວິດີໂອ. ແຄດ ແຄດ ເຮີ້ຍ ມ່ວນບໍ່? ໄປຕັດແຊ ກຳລັງໄປຕັດແຊ. ໂອເຄ. ບາຍບາຍ. ຂະນະນີ້ ເອົາຈອນ ສຳພາດຈອນປີນະ. ສະບາຍດີອາຈານ ລຳທີໜຶ່ງກໍໄດ້ມາໂຕ້ພວງໄປແລ້ວ ໃນຂະນະນີ້ເນາະ ໄມ້ພາຍເອົາບໍ່? ຍັງວ່າແລ້ວໄມ້ພາຍເອົາ ພາຍເຕັມເລີຍ ໂອ້ ແລ້ວ ເອົາທິບພາລະຕິ ໃນຂະນະນີ້ເຮົາກໍໄດ້ເດີນທາງໄປທີ່ຕາດແຊ. ສະບາຍດີ. ສະບາຍດີ. ຕອນນີ້ເນາະ ມື້ນີ້ຈຸດປະສົງຂອງເຮົາໄປຕາດແຊກໍຄື ຈຸດປະສົງຫຼັກໆ ມື້ນີ້ພວກເຮົາຈະໄດ້ໄປສຳຫຼວດກ່ຽວກັບປ່າຕົ້ນນ້ຳຂອງຕາດແຊນີ້ ແລ້ວກະໄປເບິ່ງກ່ຽວກັບກິດຈະກຳແຫຼ່ງທ່ອງທ່ຽວຢູ່ຕາດແຊນີ້ ວ່າມັນຊິເປັນແນວໃດເນາະ ແລ້ວກະພິເສດເລີຍ ພວກເຮົາຈະໄດ້ໄປກິນເຂົ້າສາມັກຄີຢູ່ທີ່ຕາດແຊນຳກັນ. ໃນມາຄັ້ງນີ້ພວກເຮົາໃນພາຍໃນຫ້ອງນີ້ກໍໄດ້ມາເປັນຈຳນວນ 37 ຄົນ ຖືວ່າເປັນຈຳນວນທີ່ຫຼວງຫຼາຍ ແລ້ວກະຫວັງວ່າຈະມີຄວາມຕື່ນເຕັ້ນ ແລະ ຄຶກຄື້ນໃນມື້ນີ້ນີ້ ແລະ ພິເສດວ່າເຮືອລຳນີ້ນີ້ ລອບໆນີ້ ຖ້າປິ່ນກ້ອງໄປທາງເບື້ອງຫຼັງນີ້ ຈະເຫັນແຕ່ສຸພາບບຸລຸດຕາຫຼໍ່ໆງາມໆໝົດທຸກຄົນເນາະ. ໂອເຄ. Hello. ຕັດແຊະ. ເອົາມາບໍ່ຄົບກັນ ດຽວເຂົາບໍ່ໄດ້ກັບແຫຼະ.